ະບາຍດີ, ຄລິບນີ້ເປັນເລື່ອງການສະແດງຫົວຕາລາງຊ້ຳເມື່ອຂຶ້ນໜ້າໃໝ່. ເວລາເຮັດວຽກຕາລາງຂອງເຮົາບາງທີມັນຍາວເກີນໜຶ່ງໜ້າ, ແລ້ວເຮົາຕ້ອງການໃຫ້ໜ້າຕໍ່ໄປມີຫົວຕາລາງຕິດມານຳ ເພື່ອໃຫ້ເຮົາເບິ່ງຂໍ້ມູນເອກະສານງ່າຍຂຶ້ນ. ແລະ ສິ່ງທີ່ເພື່ອນໆເຫັນຕອນນີ້ເປັນຕົວຢ່າງທີ່ເຮົາຈະເຮັດໃຫ້ເບິ່ງ. ທ່ານສາມາດເບິ່ງ ແລະ ເຮັດໄປພ້ອມໆກັນໄດ້ເລີຍ. A few moments later. ຈະເຫັນວ່າໃນຕາລາງນີ້ມີຍາວໄປເຖິງສາມໜ້າ, ແຕ່ຫົວຂໍ້ຂອງມື້ຈະຢູ່ແຕ່ໜ້າແລກ. ເຮົາຈະເຮັດໃຫ້ໜ້າສອງ ແລະ ໜ້າສາມ ມີຫົວຂໍ້ໂຕນີ້ຢູ່ນຳ. ຈະເຮັດແນວໃດ ໄປເບິ່ງກັນເລີຍ. ຂັ້ນຕອນແລກໃຫ້ເຮົາຄລິກຄຸມຫົວຕາລາງທີ່ເຮົາຕ້ອງການຈະໃຫ້ມັນສະແດງໃນໜ້າຖັດໄປ. ຄລິກເມົາສ໌ຂວາ, ເລືອກຄຳວ່າຄຸນນະສົມບັດຕາລາງ, ແລ້ວໃຫ້ມາເລືອກທີ່ຫົວຂໍ້ແຖວ. ໂອເຄ. ຂັ້ນຕອນຕໍ່ໄປແມ່ນໃຫ້ເຮົາມາຕິກຖືກບ່ອນຫົວຂໍ້ຊ້ຳແຖວຂອງຫົວກະດາດທີ່ສ່ວນບົນຂອງແຕ່ລະໜ້າ. Yes. ເມື່ອຕິກຖືກແລ້ວກົດໂອເຄໜຶ່ງຄັ້ງ. ເຊິ່ງເຮົາສາມາດເຮັດແບບນີ້ໃຫ້ຫົວຕາລາງນີ້ໄປໄດ້ທຸກໜ້າເລີຍ. A little longer than a few minutes later. ແລະ ວິທີທີສອງແມ່ນໃຫ້ເຮົາລາກທຶບຫົວຂໍ້ທີ່ເຮົາຕ້ອງການຈະໃຫ້ມັນຂຶ້ນໃນໜ້າຕໍ່ໄປຄືເກົ່າ. ເມື່ອເຮົາຄຸມຫົວຕາລາງແລ້ວ ໃຫ້ໄປທີ່ເຄົ້າໂຄງ. ໃຫ້ມາເບິ່ງຫົວຂໍ້ທາງຂວາມື, ໃຫ້ເລືອກເປັນທຳຊ້ຳແຖວສ່ວນຫົວ. ເມື່ອເຮົາເລືອກແລ້ວ ເຮົາລອງໄປເບິ່ງວ່າຫົວຕາລາງມັນຈະມາບໍ່. ມື້ນີ້ສັກກໍໄດ້ນຳເອົາສອງວິທີມາຝາກເພື່ອນໆ. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ແກ່ເພື່ອນໆ ໄດ້ເອົາໄປປັບໃຊ້ເຂົ້າໃນວຽກງານ. ຖ້າວ່າມັກກໍຢ່າລືມກົດ Subscribe, ໄລ ຫຼື ແຊນຳເດີ້. ຂໍຂອບໃຈ.